ສະບາຍດີ, ມື້ນີ້ເຮົາກໍຈະມາແນະນຳວິທີການຕັ້ງສະແກນເຂົ້າອອກວຽກສີ່ຄັ້ງຕໍ່ມື້ເນາະ. ໝາຍຄວາມວ່າຈະມີການສະແກນສອງຄັ້ງເຂົ້າ ແລ້ວກໍສອງຄັ້ງອອກ. ກ່ອນອື່ນເຮົາມາເບິ່ງກັນເລີຍວ່າມັນຈະມີວິທີການເຂົ້າໄປຕັ້ງແບບໃດ. ກ່ອນອື່ນມັນຈະເຂົ້າມາຢູ່ທີ່ Setup ກົດເຂົ້າທີ່ Setup ກໍຈະເຫັນໂຕຄຳວ່າ Workday and Time ໂຕນີ້ເລີຍ ກົດເຂົ້າໄປ. ຕອນນີ້ແມ່ນເຮົາຈະຕັ້ງແຕ່ສະແກນສອງຄັ້ງຕໍ່ມື້ ກໍຄືສະແກນ 8 ໂມງເຊົ້າ ແລ້ວກະ 5 ໂມງແລງອອກ. ຖ້າວ່າເຮົາຢາກປ່ຽນ ເຮົາກໍເຂົ້າມາປ່ຽນໄດ້ ກໍຄືມັນຈະມີປ່ຽນທີ່ເປັນແບບ ເປັນກຸ່ມ ແລ້ວກະເປັນ department ແລ້ວກະເປັນທັງບໍລິສັດເລີຍ. ໂຕນີ້ຖ້າວ່າເຮົາຢາກປ່ຽນໂຕເປັນກຸ່ມ ໂຕນີ້ໝາຍເຖິງວ່າຢາກປ່ຽນສຳລັບຄົນໜຶ່ງສອງຄົນ ກໍກົດເຂົ້າໄປປ່ຽນທີ່ເປັນກຸ່ມນີ້ໄດ້. ຖ້າວ່າຢາກປ່ຽນເປັນພະແນກ ກໍກົດເຂົ້າໄປບ່ອນພະແນກເລີຍ. ຖ້າວ່າໃນບໍລິສັດມີໂມງເຂົ້າອອກວຽກທີ່ເປັນໂມງດຽວກັນເນາະ ກໍກົດເຂົ້າບ່ອນນີ້ເລີຍ ແປງບາດດຽວແລ້ວເລີຍ. ກໍຄືກ່ອນອື່ນໝົດ ເຮົາກໍມາເລືອກໂຕນີ້ກ່ອນ ເລືອກສາຂາ. ຖ້າວ່າມີຫຼາຍສາຂາ ມັນກໍຈະຂຶ້ນໃຫ້ແບບຫຼາຍໆສາຂາເລີຍ ເຮົາສາມາດເລືອກໄດ້. ຖ້າວ່າໃນແຕ່ລະມື້ເຮັດວຽກໂມງບໍ່ຄືກັນເນາະ ເຮົາກໍເຂົ້າໂຕບ່ອນ Flexible ນີ້ ກົດເຂົ້າໄປບ່ອນນີ້ ມັນກໍມີຫຼາຍໆໃຫ້ເລືອກແບບນີ້ ແລ້ວກໍຕັ້ງຄ່າເອົາຕາມມື້ເລີຍ. ແຕ່ຖ້າວ່າເຮົາເຂົ້າວຽກແຕ່ຈັນຫາອາທິດ ຫຼືວ່າຈັນຫາເສົາເປັນໂມງດຽວກັນ ເຮົາເຂົ້າບ່ອນທີ່ Standard ເລີຍກໍໄດ້ ກໍຈະມີໃຫ້ເລືອກບ່ອນນີ້ ແລ້ວກໍຕັ້ງຄ່າໂມງໃສ່ເລີຍ. ກໍຄື 8 ໂມງ ອາດຈະ 8 ໂມງຫາ 11 ໂມງ 11 ໂມງ 50 ກໍໄດ້ເລີຍ. ເຂົ້າວຽກ 1 ໂມງຫາ 5 ໂມງແບບນີ້ ສະແກນຄັ້ງທີສອງ. ແລະ ຖ້າວ່າມື້ໃດເຮົາບໍ່ໄດ້ເຮັດວຽກ ເຮົາກໍກົດອອກ ຄລິກອອກໄດ້. ສົມມຸດວ່າບໍ່ໄດ້ເຮັດວຽກວັນອາທິດ ກໍຄລິກອອກແບບນີ້. ເຮັດວຽກແຕ່ຈັນຫາເສົາ ກົດເຊບເລີຍ. ແລະ ເວລາມັນກໍຈະປ່ຽນໃຫ້ເປັນແບບນີ້ເລີຍ. ໝາຍຄວາມວ່າຈະສະແກນເຂົ້າ 8 ໂມງຫາ ຕອນ 8 ໂມງແມ່ນສະແກນເຂົ້າເທື່ອທຳອິດ, 11 ໂມງ 50 ສະແກນເທື່ອທີສອງ ແລະ 1 ໂມງກົດເຂົ້າມາສະແກນອີກເປັນເທື່ອທີສາມ ແລະ 5 ໂມງແມ່ນສະແກນເຊັກເອົາອອກ. ຂໍ້ດີໃນການຕັ້ງສະແກນສີ່ຄັ້ງຕໍ່ມື້ເນາະ ເພາະມັນຈະຊ່ວຍໃຫ້ຄວບຄຸມການເຮັດວຽກໃຫ້ມີປະສິດທິພາບ ແລະ ເຮັດໃຫ້ພະນັກງານມີຄວາມຮັບຜິດຊອບຕໍ່ວຽກຕົວເອງ ເພື່ອຄວາມປອດໄພ ແລ້ວກະຊັດເຈນໃນການຄິດໄລ່ເງິນເດືອນ. ຕົວຢ່າງໃນບາງວຽກງານ ເຊັ່ນ ໂຮງງານ, ການກໍ່ສ້າງ ຫຼືວ່າທີ່ເປັນແບບໂຮງໝໍບໍ ໂດຍທີ່ວ່າການສະແກນເຂົ້າອອກວຽກສີ່ຄັ້ງຕໍ່ມື້ ມັນກໍຈະຊ່ວຍຕິດຕາມວ່າມີພະນັກງານຄົນໃດແດ່ທີ່ຍັງຢູ່ໃນຂອບເຂດບໍລິເວນການເຮັດວຽກ ສາມາດຕິດຕາມໄດ້. ສຳລັບຄລິບວິດີໂອນີ້ກໍຈະໝົດ ສຳລັບການຕັ້ງການສະແກນເຂົ້າອອກວຽກສີ່ຄັ້ງຕໍ່ມື້ເນາະ. ຖ້າວ່າເຮົາມີຟັງຊັນຕົວໃດໃໝ່ໆ ດຽວເຮົາຈະມາອັບເດດອີກ. ຂອບໃຈ.